ທຳມະຊາດຍາມແລງເດີພີ່ນ້ອງ. ອັນນີ້ຄືດອນຄອນ ບ້ານພັກ ແລ້ວກໍມີແຫຼ່ງນ້ຳເນາະ. ແຊວຜູ້ບ່າວຝຣັ່ງບໍ່ເຮີ້ຍ? ຄືບໍ່ເອີ້ນໃສ່ຊັ້ນ? ໂອ້ຍຊິ ວ້າວ ຮ້ານອາຫານທາງນັ້ນກໍງາມເນາະ. ງາມເມືອງລາວ. ແມ່ນບໍ່? ສວຍງາມແລະຮັ່ງມີບໍ່? ວ້າວ ໄດ້ຍັງເຍອະແຍະລົດຕິດນະ. ນີ້ໆ ຖ່າຍ ນັ້ນແຫຼະ ຖ່າຍມອງກ່ອນ 15 ມືຄົນບໍ່ນິ່ງ ຈະເບິ່ງ ຕາມຫາອ້າຍ ທົ່ວງານກໍບໍ່ເຫັນ. ໂອ້ຍ ມາພັກເລີຍ ມານີ້ບອກ ນອນກໍ ວ້າວ ງາມອີ່ອຸ່ນ ວ້າວ ຮອດແລ້ວບໍ່ເຮີ້ຍ? ຮອດແລ້ວ ຮອດແລ້ວ ບ້ານເຮົາ ບ້ານຊື່ຖິ່ນ ລະໂງກອນ ມາແລ້ວຈ້າ ວ້າວ ຊິໃຫ້ລົງເລີຍບໍ່? ຮອດແລ້ວ ໄປ ຂຶ້ນຫ້ອງບັດນີ້ ໄປສາກແບັດ ໄປສາກແບັດທັງຄົນທັງໂທລະສັບ ບໍ່ມີຫຍັງຫວາ ໄປລົງກິນ ລັອກເລີຍຕິຫ້ອງນະ ໄປຫາກິນເຂົ້າບັດນີ້ ໄປຫາກິນເຂົ້າ. ໂອເຄເນາະທຸກຄົນ ນີ້ອັນສະບາພາທຸກຄົນມາຮັບຊົມບັນຍາກາດ ໃນຍາມຄ່ຳຄືນເນາະ ພວກເຮົາກໍຊິພາກັນຍ່າງເລາະ ມີຕ່າງປະເທດກໍບາງຄົນເຂົາເຈົ້າກໍຍ່າງເລາະເນາະ ບາງຄົນກໍເຊົ່າລົດຖີບ ເຊົ່າລົດຈັກໄປເລາະເນາະທຸກຄົນເນາະ ຄືລົດຖີບກໍເພິ່ນຈະໃຫ້ເຊົ່າຄັນລະ 30,000 ກີບ ຖ້າວ່າເຮົາເອົາແຕ່ເຊົ້າເນາະ ກໍໄປເບິດມື້ກໍ 30,000 ຖ້າວ່າເຮົາເອົາຕອນກາງຄືນກໍ 30,000 ຄືເກົ່າເນາະທຸກຄົນເນາະ ແລ້ວກໍລົດຈັກແມ່ນ 280,000 ກີບຕໍ່ມື້ເນາະທຸກຄົນ. ນີ້ຮອດຮ້ານແລ້ວທຸກຄົນ ຕອນນີ້ແມ່ນເຂົາພາກັນມາກິນອາຫານຕາມສັ່ງເນາະ. ປາໂຕ ມານັ່ງໂຣແມນຕິກຢູ່ພີ້ບໍ່ ຊຸມເຈົ້ານີ້? ເດນີ້ເຮົາກັນນະ ໂອ້ຍ ອັນນີ້ເຮົາກໍກຳລັງສັ່ງອາຫານເນາະທຸກຄົນເນາະ ສະບາກໍເລີຍໄດ້ເຂົ້າຜັດໝູກອບເນາະທຸກຄົນ ແລ້ວກະຫຼານກັບອັນນັ້ນກໍພາກັນຄົນລະຈານ ຄົນລະຈານ ຈານໜຶ່ງ 60,000 ກີບເນາະທຸກຄົນເນາະ. ອັນນີ້ຊິເປັນບັນຍາກາດຍາມຄ່ຳຄືນເນາະທຸກຄົນເນາະ ກໍຊິເປັນປະມານນີ້ເນາະ ມີແຕ່ຕ່າງປະເທດເຕັມຢູ່ເນາະ ແຕ່ລະຮ້ານ ແຕ່ລະໝ່ອງ ແຕ່ລະທີ່ເນາະ ເຂົາກໍຈະມານັ່ງກິນເບຍ ນັ່ງກິນອາຫານແບບຊິວໆເນາະ. ຕອນນີ້ກໍຖືວ່າສະບາກິນເຂົ້າແລ້ວຮຽບຮ້ອຍເນາະ ກໍຊິພາກັນເຊັກບິນ ຈ່າຍເງິນ ແລ້ວກໍພາກັນອອກໄປເລາະຕໍ່ເນາະທຸກຄົນເນາະ. 185,000 ບິນ. ຕອນນີ້ກະສະບາກັບນ້ອງ ແລ້ວກະເອື້ອຍກະຊິພາກັນຂີ່ລົດຖີບເລາະເນາະທຸກຄົນເນາະ ຊິພາກັນຖີບເລາະອັນນ່າ ໃນດອນເດດນີ້ແຫຼະ. ຕອນນີ້ແມ່ນຢູ່ທີ່ດອນເດດເນາະທຸກຄົນເນາະ ບໍ່ໄດ້ໄປຮອດດອນຄອນ ເພາະວ່າຮູ້ສຶກວ່າເມື່ອຍແຮງນະມື້ນີ້ ກໍເລີຍຊິເລາະໜ້ອຍໜຶ່ງ ແລ້ວກໍຊິພາກັນເມືອນອນ ເພາະວ່າໃນຕອນເວັນນີ້ຫັ້ນເນາະ ຕອນກາງເວັນນີ້ແມ່ນພາກັນໄປເລາະຊົມນ້ຳຕົກຕາດຢູ່ທີ່ດອນຄອນ ເປັນສອງສາມບ່ອນ ກໍເລີຍແບບເມື່ອຍເນາະ. ເຮົາມາເບິດມື້ແລ້ວ ໄປຫຼິ້ນໄປທ່ຽວມາເບິດມື້ ຍັງບໍ່ໄດ້ພັກຜ່ອນ ກໍເລີຍຊິພາກັນເມືອນອນພັກຜ່ອນກ່ອນເນາະ. ພໍຕື່ນເຊົ້າມາກໍພາກັນເອົາອີກເນາະ ແຕ່ເຊົ້າ ພາກັນ ບາງຄົນກໍຊິໄປເຊົ່າລົດຖີບ. ອັນຕອນນີ້ແມ່ນມີສອງພໍ່ລູກທີ່ວ່າທີມງານໄປນຳກັນເນາະ ໄປເຊົ່າລົດຕັ້ງແຕ່ຮ້ານເຂົາເຈົ້າຍັງບໍ່ໄດ້ເປີດເນາະ ໄປອັນຢືນເຝົ້າເອົາລົດຖີບ ເພື່ອຢາກໄດ້ລົດຖີບມາຂີ່ກິນລົມຊົມວິວ ບັນຍາກາດເຢັນໆຍາມເຊົ້າເນາະທຸກຄົນເນາະ. ບັນຍາກາດດີໆເດີທຸກຄົນເດີ. ຜູ້ໃດທີ່ວ່າຍັງບໍ່ທັນໄດ້ໄປທ່ຽວດອນເດດດອນຄອນ ກະສາມາດໄປທ່ຽວໄດ້ເນາະ ຕອນນີ້ເນາະ. ພາກັນຂີ່ລົດຖີບເລາະຢູ່ຫຼິ້ນຢູ່ມ່ວນຫຼາຍ. ຊິໄປທາງໃດແຕ່ເຊົ້າແທ້ນະ ເຈ້ນີ້ນະ. ກາຍກັນເດີເພິ່ນວ່າ ພຸ້ນນະ. ຕື່ນເຊົ້າມາແລ້ວກໍພາກັນມາຖ່າຍຮູບເຊລຟີ. ເປັນໃດໆ ມາແຕ່ໃສເກາະ? ເອົາ ລືມຖ່າຍວິດີໂອໃຫ້ໝູ່ເຈົ້າຂີ່ລົດມື້ກີ້ນີ້ຫະ. ໜຶ່ງ ສອງ ໄປໂຕກູ. ເຕີເອົານ້ອງ ພາໄປນ້ອງໄປທ່ຽວ ຕັ້ງແຕ່ເດິກຜູ້ໃດເພິ່ນນີ້ ຕັ້ງແຕ່ຍັງບໍ່ຕື່ນໄປປຸກເອົາ. ໂອ້ຍ ລົດຖີບດອນເດດນີ້ຄືຂີ່ມ່ວນແທ້ ບໍ່? ເປັນຈັ່ງໃດ ມັນຕ່າງກັບລົດຖີບບ້ານເຈົ້າບໍ່? ເບັດ ລົດຖີບນະ ຕ່າງກັບຢູ່ບ້ານເຮົາບໍ່? ຕ່າງ ຄືມາເໝົາ ມັນເປັນແນວໃດ? ມັນໃຫຍ່ກວ່າແຫຼະ ມັນໃຫຍ່ກວ່າ. ຕົວເລັກ ເມື່ອຍ ນັ່ງເຝົ້າໃຫ້ແມ່ບໍ່ລູກ? ໄປ ຂອບໃຈເດີ ໄປໄດ້. ບອກລູກວ່າໄປຖ່າຍຮູບຄາວໜຶ່ງວ່າໄປເລີຍ. ໂພດໂພໄປ ເຫັນໝູ່ອັນເປັນ ອັນນີ້ເຂົາເອີ້ນຄ່ານິຍົມເນາະ ຄ່ານິຍົມ. ລອງເບິ່ງຍ້ອນຍຸກ ເຮັດຄືລົດບ້ານເຮົາບໍ່ມີລົດຖີບນີ້ເນາະ. ທີ່ແທ້ກໍເຫັນອັນຝຣັ່ງຂີ່ແລ້ວກໍເລີຍຢາກຂີ່ນຳຝຣັ່ງ ເຮົາກໍໄດ້. ລູກເບກກໍມີ ມ່ອນເດີ ລົດຖີບບ້ານເຂົາມັນມ່ອນເດ້. ຈັກ ຜູ້ບ່າວຢາກໃຫ້ຊ້ອນທ້າຍກໍບໍ່ຊ້ອນເດ້. ກ່ຽວຊ້ອນ ກ່ຽວຊ້ອນ. ອາ ຖີບນະແມ່ ມັນຄຸ້ມນະ. ນະ ອັນນີ້ຄືບັນຍາກາດຍາມເຊົ້າໆເນາະທຸກຄົນເນາະ ພາກັນລົງແຕ່ບ້ານພັກ ແລ້ວກໍຊິໄປຖ່າຍຮູບຖ່າຍຮອຍເພື່ອເປັນທີ່ລະລຶກວ່າໄດ້ມາຮອດດອນເດດດອນຄອນເປັນທີ່ຮຽບຮ້ອຍ ແລ້ວກໍມີມຸມງາມໆເນາະ ແຖວຮ້ານອາຫານ ແລ້ວກໍແຄມຂອງເນາະທຸກຄົນເນາະ. ສະບາກໍຊິຖ່າຍເປັນຄລິບໄວ້ເບິ່ງ ແລ້ວກໍໃຫ້ທຸກຄົນໄດ້ຮັບຊົມນຳກັນເດີ ຝາກພີ່ນ້ອງ. ທີມງານເຮົານີ້ແມ່ນທີມສຸດທ້າຍບໍ່ຈັກ ເຂົາຖ້າເຮົາບໍ່ຈັກ. ບາຍ ບາຍບາຍ ດອນເດດ ລາກ່ອນດອນເດດບໍ່? ລາກ່ອນດອນເດດ ສຳພາລະເຍອະມາກບໍ່? ຂະໜາດມາຄືນດຽວເດ້ນີ້. ອ້າວ ຄືເປັນເຮືອແບບນີ້ບາດນີ້ ຄືເປັນເຮືອ ຄືເປັນເຮືອແບບນີ້ເຮີ້ຍ. ຕອນນີ້ພວກເຮົາກຳລັງຊິເດີນທາງຂ້າມດອນໄປພຸ້ນທຸກຄົນເນາະ ຍັງຊິຂ້າມໄປຟາກນັ້ນ ເພາະວ່າເຮົາມາມື້ວານນີ້. ເບົາໆ ຍັງຫຼານເອື້ອຍວັນໄຊ ຍັງຫຼານເອື້ອຍວັນໄຊ. ຍ້ອນແສງ ເຈັບຕະຫຼອດນະ. ຢ່າອອກແຄມເລີຍເດີລູກເດີ. ຂອງເອົາໄປລືມຍັງບໍ່? ນີ້ບັນຍາກາດຕອນເຊົ້າເດີທຸກຄົນເນາະ ກຳລັງຂີ່ເຮືອຄ່ະ. ສະແດງວ່າເຮືອໄປມື້ກີ້ຫຼາຍກວ່າເຮົາແມ່ນບໍ່? ເຮົາໄປສອງລຳບໍ່? ແລ່ນເບິ່ງນີ້ຫະ ຊິວໆ ມາລະຍາດຍາວ. ນີ້ທຸກຄົນ ຕອນນີ້ແມ່ນສະບາພ້ອມກັບທີມງານຂ້າມມາຮອດຝັ່ງບ້ານນາກະສັງເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ ຂ້າມນ້ຳມາຈາກດອນເດດເປັນທີ່ຮຽບຮ້ອຍ. ອັນໂຕນີ້ເນາະ ກໍຊິເປັນບ່ອນຈອດລົດຂອງນັກທ່ອງທ່ຽວໄດ້ຊົ່ວຄາວເນາະ ແຕ່ວ່າຖ້າຢູ່ເທິງແມ່ນເຮົາຈະໄດ້ຝາກເນາະ. ອັນນີ້ມີລົດຝັ່ງໄທມາພ້ອມເດີພີ່ນ້ອງເນາະ ນັກທ່ອງທ່ຽວມີທັງຄົນລາວ ຄົນໄທ ແລ້ວກໍມີທັງຕ່າງປະເທດຫຼາຍໆເລີຍເນາະ ມາທ່ຽວຊົມດອນເດດ ເພາະວ່າຢູ່ເບື້ອງນະ. ດຽວສະບາຊິເອົາລົງໃຫ້ເບິ່ງເນາະວ່າມີອີ່ຫຍັງແດ່ທີ່ວ່າເຮົາສາມາດໄປທ່ຽວຊົມ ແລະ ຄົນກໍນິຍົມຊົມຊອບມາ. ວ່າມື້ວານນີ້ນຶກວ່າໄປຕ່າງປະເທດຊະດອກ ຍ່າງມາມີແຕ່ອັນນັ້ນເນາະ. ນີ້ ອັນນີ້ເປັນທ່າເຮືອເດີທຸກຄົນ ອັນນີ້ຊິເປັນທ່າເຮືອເນາະ ຕອນເຊົ້າເນາະ ແຕ່ວ່າມື້ວານນີ້ສະບາມາຫາ ມັນແດດເນາະ ສະບາກໍເລີຍວ່າ ມາຕອນນີ້ມາຖ່າຍຄລິບໃຫ້ທຸກຄົນໄດ້ຮັບຊົມກັນຕອນນີ້ເລີຍເນາະ. ຂ້າມມາແຕ່ດອນ ນີ້ ຂີ່ເຮືອກະຂາໄປຄົນລະ 20,000 ຂາກັບມາກະຄົນລະ 20,000 ກີບເນາະທຸກຄົນເນາະ 20,000 ກີບເດີ ຄ່າເຮືອເດີ. ນ້ຳໃສໆເດີທຸກຄົນ ພຸ້ນນະ ປາ ເຫັນຮອດໝູ່ປາພຸ້ນເດ້. ມື້ກີ້ນີ້ສະບາ ອັນນີ້ມີຟອງນ້ຳເນາະ. Are you YouTuber? ຂ້ອຍເປັນ FC. FC. ເດັກໃຫຍ່ກັບບ້ານນີ້. Oh yeah, where you from? Canada. Canada? Canada. Wow. I came to visit. I have family. Wow, have family here? ໃຊ່ ກັບ yeah. Oh yeah. ເຮົາໄປຫຼິ້ນ FC ເດັກໃຫຍ່ກັບອາຄອຍ. Ah, yeah, yeah. Yes, Saba channel. Can you subscribe for me, please? Yeah, ມາຍັງ Yeah. channel. Yeah. ຂ້ອຍເປັນ old YouTuber ຂ້ອຍບໍ່ເຮັດອີກ ອັນນີ້ຂ້ອຍເຮັດ 2006. Oh yeah. ແລ້ວຂ້ອຍມີ 17 subscribers, thousand subscribers. Ah, yeah. ໂອເຄ ມາຍັງ ສະບາ ບັນວາສະໄຕ I think it's not for ແມ່ ສະບາຍດີ ສະບາຍດີ ອັນນັ້ນນ້ອງ. Okay, thank you so much. ໂອເຄ ຂອບໃຈ ໂອເຄ ບາຍບາຍ. Yeah, thank you. ອັນນີ້ສະບາກໍພໍດີຖ່າຍຄລິບໄປຖ່າຍຄລິບມາ ກໍພໍດີເຈີກັນກັບອັນ FC ຂອງບິກໃຫຍ່ກັບເຜິ້ງອາກອຍເນາະ ເພິ່ນວ່າເພິ່ນມີຄອບຄົວຢູ່ທີ່ລາວ. ທຳອິດເພິ່ນກໍທັກທາຍສະບາເປັນພາສາອັງກິດເນາະ ສະບາກໍທັກທາຍເປັນພາສາອັງກິດ ຕໍ່ມາເພິ່ນກໍເວົ້າພາສາລາວໄດ້ເນາະທຸກຄົນເນາະ ແຕ່ວ່າສະບາກໍທັງລາວທັງອັງກິດປົນກັນເນາະ ລາວກໍຊິເວົ້າໂຕໃດຄຶດອອກອັງກິດລາວກໍເວົ້າອັງກິດ ພາສາລາວຄຶດອອກລາວກໍເວົ້າພາສາລາວຫັ້ນນະ. ສະບາກໍເລີຍລົມກັນໄປຖາມກັນໄປແຫຼະ ແຕ່ວ່າເສຍດາຍເນາະ ສະບາກະລົດມາຮອດແລ້ວ ສະບາກໍເລີຍວ່າບໍ່ໄດ້ທັກທາຍຫຼາຍເນາະ ກໍເລີຍວ່າຊິໄດ້ຂໍຕົວກ່ອນເນາະ. ໂອເຄພີ່ນ້ອງ ບາຍບາຍເດີຈ້າ ສຳລັບຄລິບຢູ່ດອນເດດເນາະ ຊິຂໍຈົບພຽງເທົ່ານີ້ກ່ອນເດີພີ່ນ້ອງເດີ ບາຍບາຍຈ້າ. ຂອບຄຸນທຸກກຳລັງໃຈທີ່ເຂົ້າມາໃຫ້ກຳລັງໃຈເດີ ຂອບມົກຂອບໃຈຫຼາຍໆເນາະ ບາຍບາຍ ເຈີກັນຄລິບໜ້າເດີພີ່ນ້ອງ ຊິພາທຸກຄົນໄປຮັບຊົມນີ້ເນາະ. ວ້າວ. ໄປຊື້ເອົາຢູ່ບ່ອນທ່ອງທ່ຽວແຮ່ງພິລຶກເລີຍ. ແມ່ນບໍ່? ແມ່ນ. ມື້ວານນີ້ກິນເຂົ້າຢູ່ຫັ້ນກະຕູ້ໜຶ່ງ 15,000 ໄດ໋. ຕູ້ໜຶ່ງ 15 ແຕ່ວ່າມື້ເຊົ້ານີ້ມັນຊື້ແບບ 10,000 ເນາະ. ເຊົ້າ ແລ້ວກະກາງຄືນນີ້ກະ ແລ້ວກະຊື້ສອງຕຸກ ເປັນ 10 ເປັນ 30 ສອງຕຸກ 30 ອັນນີ້ຫາ 20,000 ສາມຕຸກ. ກິນເອົາຕອນເບິດແລ້ວ ຕອນບໍ່ເບິດເຈົ້າກໍບໍ່ໃຫ້ຂ້ອຍຖ່າຍແລ້ວ ເຈົ້າກິນນະ. ຖ້ວຍເທົ່າໃດເກາະ? ແຊບແມ່ນບໍ່? ແຊບກໍກິນບໍ່ທັນ ມາທ່ຽວໜ້າຈັ່ງຊິກິນນຳ ມາທ່ຽວໜ້າຈັ່ງຊິກິນນຳ. ທ່ຽວນີ້ ທ່ຽວນີ້ ລົດມາເລີຍນີ້. ອະໄລ ຖົ່ວງອກເຈົ້າ ຖົ່ວງອກເຈົ້າຄືນ້ອຍຄັກແທ້ອັນນີ້ຮະ. ແນວມັນບໍ່ ຫຼືວ່າມັນຍັງນ້ອຍ? ອ້າວ ບໍ່ ມີແນວຖົ່ວງອກນ້ອຍອີກເນາະ ມີແນວຕຸ້ຍ ແລ້ວກໍແນວງອກ ແນວຍາວເນາະ ມີຫຼາຍແນວ. ເຂົ້າປຽກແຊບ ເພິ່ນວ່າຮ້ານນີ້ ມາເດີພີ່ນ້ອງ ຜູ້ໃດມາທ່ຽວ ຊິຂ້າມໄປດອນຄອນ ດອນເດດ ດອນຄອນ ກໍມາແວ່ກິນເຂົ້າປຽກຮ້ານເພິ່ນໄດ້ເດີ. ຮ້ານແມ່ຫຍັງເກາະ? ຮ້ານແມ່ນົກ ຢູ່ອັນຕໍ່ໜ້າທ່າເຮືອເລີຍ ເຈົ້າເກົ່າເຈົ້າເດີມ ແຊບເພິ່ນວ່າເດ້. ແຊບ ຖາມລູກຄ້າແລ້ວນີ້ ນ້ຳກໍບໍ່ເຫຼືອແມ່ນບໍ່? ວ້າວ ໂຄດວ່າແຊບເດ້ນີ້. ນ້ຳກໍກິນບໍ່ເຫຼືອ. ແຊບແຮງ ແຊບແຮງ. ເມື່ອກີ້ນີ້ໂຊເຟີ ອັນຊຸມເຈົ້າຖ້າໂຊເຟີເນາະ ບໍ່ໄດ້ໃຫ້ໂຊເຟີຖ້າຄືນແມ່ນບໍ່? ບອກແລ້ວວ່າລອງກິນເຂົ້າ. ໂອເຄ ສຳລັບຄລິບນີ້ເນາະ ຢູ່ດອນເດດເດີພີ່ນ້ອງ ດອນເດດດອນຄອນເນາະ ກໍຊິຂໍຈົບຄລິບພຽງເທົ່ານີ້ເດີ. ເດີນທາງກັບແລ້ວເນາະ ຕອນນີ້ເນາະ ຈຶ່ງມາກ ກຳລັງອອກເມືອບໍ່? ມ່ວນ ມ່ວນ. ບາຍບາຍ.